ທາງດ້ານສູນກາງ ອພສ ຖະແຫຼງຂ່າວກຽມເປີດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9. ສຳລັບສູນກາງອົງການພຸດທະສາສະໜາສຳພັນລາວເນາະ ຫຼືວ່າ ອພສ ໄດ້ຖະແຫຼງຂ່າວສືບຕໍ່ມວນຊົນກ່ຽວກັບການກະກຽມເປີດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງ ອພສ ຊຶ່ງຈັດຂຶ້ນໃນລະຫວ່າງວັນທີ 23 ຫາ 24 ທັນວາ 2025 ນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານປະຈຳ ຫົວໜ້າຫ້ອງການບໍລິຫານສູນກາງ ອພສ ໄດ້ເປັນອົງຖະແຫຼງຂ່າວໃນວັນທີ 17 ທັນວາ 2025 ໂດຍເນັ້ນເຖິງຄວາມສຳຄັນຂອງກອງປະຊຸມໃນຄັ້ງນີ້, ຊຶ່ງເປັນແນວໃດ ໃຫ້ບັນດາທ່ານໄປຕິດຕາມຮັບຟັງ. ຂໍນ້ອມໄຫວ້ພະລັດຕະນະໄຕທີ່ເຄົາລົບຢ່າງສູງສຸດ. ຂໍນ້ອມຖວາຍຄວາມເຄົາລົບແດ່ພະມະຫາເຖລານຸເຖລະ. ຂໍເປັນກຽດຈະເລີນພອນບັນດາການນຳພັກລັດ, ຈະເລີນພອນອະດີດການນຳພັກລັດ, ຄອບຄົວການນຳພັກລັດ ຜູ້ຊົງຄຸນວຸດທິທຸກທ່ານ, ພິເສດຈະເລີນພອນທັງບັນດານັກຂ່າວທຸກຂະແໜງການທີ່ໄດ້ເຂົ້າຮ່ວມໃນງານຖະແຫຼງຂ່າວໃນການເປີດກອງປະຊຸມໃຫຍ່ຂອງພະສົງຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ຂ້ານ້ອຍອາດຕະມາ ພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານປະຈຳການສູນກາງ ອພສ, ຫົວໜ້າຫ້ອງການບໍລິຫານງານສູນກາງ ອພສ, ຂໍອະນຸຍາດຕາງໜ້າພະອາຈານໃຫຍ່ປະທານ, ຕາງໜ້າພະອາຈານໃນຄະນະບໍລິຫານງານປະຈຳການສູນກາງ ອພສ ໄດ້ຖະແຫຼງຂ່າວຕໍ່ນັກຂ່າວສື່ມວນຊົນກ່ຽວກັບການດຳເນີນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຊຶ່ງຈະໄດ້ຈັດຂຶ້ນໃນວັນທີ 23 ຫາວັນທີ 24 ເດືອນທັນວາ 2025 ນີ້ ເພື່ອນຳໄປເຜີຍແຜ່ຕໍ່ສັງຄົມ, ຕໍ່ມວນຊົນທັງຫຼາຍໄດ້ຮັບຊາບຢ່າງທົ່ວເຖິງກັນ. ກອງປະຊຸມໃນຄັ້ງນີ້ມີຄວາມສຳຄັນຢ່າງຍິ່ງໃນການສະຫຼຸບສັງລວມການປະເມີນຜົນຕີລາຄາໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງສະໄໝທີ 8 ໃນການຈັດຕັ້ງທີ່ຜ່ານມາໃນຕະຫຼອດໄລຍະ 5 ປີເນາະ ຕັ້ງແຕ່ປີ 2021 ຫາ 2026, 2021 ຂໍອະໄພ 2021 ຫາ 2025 ເນາະ ໃນການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຜູ້ແທນສົງສະໄໝທີ 8 ແລະ ຈະໄດ້ກຳນົດທິດທາງແຜນການໃນການຈັດຕັ້ງປະຕິບັດວຽກງານຍຸດທະສາດໃໝ່ ເພື່ອສືບສ້າງ ເສີມສ້າງຄວາມເຂັ້ມແຂງໃຫ້ແກ່ກິດຈະການງານພະພຸດທະສາສະໜາ ແລະ ອົງການສົງໃນ ສປປ ລາວ ອີກ 5 ປີຕໍ່ໄປ ໃຫ້ມີຄວາມເຂັ້ມແຂງໜັກແໜ້ນທາງດ້ານກົງຈັກການຈັດຕັ້ງ ແບບແຜນວິທີເຮັດວຽກທີ່ຖືກຕ້ອງ, ສອດຄ່ອງກັບຫຼັກສິນທຳ, ສອດຄ່ອງກັບທຳມະນູນສົງ ແລະ ສອດຄ່ອງກັບລະບຽບກົດໝາຍ, ມະຕິຄຳສັ່ງ, ແນວທາງນະໂຍບາຍຂອງພັກ ແລະ ລັດ, ຕະຫຼອດເຖິງລັດຖະທຳມະນູນແຫ່ງ ສປປ ລາວ, ເຊິ່ງທາງຄະນະສົງເຮົາກໍຕ້ອງໄດ້ປະຕິບັດຕາມທັງລະບຽບການຂອງສົງ ແລະ ກໍລະບຽບການທາງຝ່າຍບ້ານເມືອງໄປຄຽງຄູ່ກັນໄປ. ໂດຍສົມທົບກັບບັນດາກະຊວງ, ອພສ ແຂວງ, ອພສ ນະຄອນຫຼວງ, ອພສ ເມືອງ ແລະ ອຳນາດການປົກຄອງທີ່ກ່ຽວຂ້ອງ. ກອງປະຊຸມໃຫຍ່ຜູ້ແທນພະສົງສະໄໝທີ 8 ສະໄໝທີ 9 ຂອງສູນກາງ ອພສ ຈັດຂຶ້ນບົນພື້ນຖານຂອງທຳມະນູນສົງລາວ ແລະ ມະຕິຂອງຄະນະບໍລິຫານງານສູນກາງ ອພສ ທີ່ມີຈຸດປະສົງຢູ່ສີ່ຈຸດປະສົງດັ່ງນີ້. ອັນທີໜຶ່ງ ແມ່ນລາຍງານຜົນສຳເລັດ ແລະ ມະຕິການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ເນາະ ໃນທີ່ຜ່ານມາ ແລະ ກະອັນທີສອງ ແມ່ນພິຈາລະນາ ແລະ ຮັບຮອງເອົາທິດທາງແຜນການວຽກງານຈຸດສຸມແຜນພັດທະນາ 5 ປີຕໍ່ໜ້າ ກະຄືປີ 2026 ເຖິງ 2030 ທີ່ຈະມາເຖິງ. ອັນທີສາມ ແມ່ນຮັບຮອງເອົາຄະນະບໍລິຫານງານຊຸດໃໝ່ຂອງສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສະໄໝທີ 9 ເພື່ອສືບຕໍ່ນຳພາວຽກງານຂອງໄລຍະຕໍ່ໄປ. ຈຸດປະສົງທີສີ່ ພວກເຮົາຈະໄດ້ຮັບຟັງການປະກອບຄຳຄິດເຫັນ, ການໂອ້ລົມຂອງການນຳພາກລັດ ແລະ ພາກສ່ວນພາກລັດ ພາຄີທີ່ກ່ຽວຂ້ອງກັບອົງການສົງ. ດັ່ງນັ້ນກະໃນໂອກາດນີ້ເນາະ ບັນດາພະເຖລານຸເຖລະ, ບັນດາການນຳພາກລັດ ແລະ ຜູ້ຊົງຄຸນວຸດທິ ພຸດທະສາສະນິກະຊົນລາວບັນດາເຜົ່າ, ກອງປະຊຸມໃຫຍ່ໃນຄັ້ງນີ້ ເປັນຂີດໝາຍສຳຄັນໃນການເສີມສ້າງຄວາມສາມັກຄີ ແລະ ຍົກສູງບົດບາດຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນການປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ອາດຕະມາຂ້ານ້ອຍ ຕາງໜ້າໃຫ້ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຂໍເຊື້ອເຊີນບັນດາທ່ານພະເຖລານຸເຖລະ, ບັນດາການນຳພາກລັດ, ຜູ້ຊົງຄຸນວຸດທິ ແລະ ພຸດທະສາສະນິກະຊົນລາວທຸກຖ້ວນໜ້າ ຈົ່ງໄດ້ຕິດຕາມ ແລະ ໃຫ້ການສະໜັບສະໜູນກອງປະຊຸມໃຫຍ່ຄັ້ງປະຫວັດສາດນີ້ ເພື່ອສືບຕໍ່ເສີມຂະຫຍາຍຄຸນຄ່າຂອງພຸດທະສາສະໜາໃນ ສປປ ລາວ ໃຫ້ຢູ່ຄູ່ກັບຄົນລາວຕະຫຼອດໄປ. ໃນທີ່ສຸດ, ໃນນາມຂອງປະທານສົງ, ໃນນາມຂອງຄະນະບໍລິຫານງານສູນກາງ ອພສ, ພໍ່ແມ່ຄູບາອາຈານທົ່ວປະເທດ ຂໍອວຍໄຊອວຍພອນບັນດາທ່ານ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ສຳເລັດພາລະກິດໜ້າທີ່, ມີຄວາມສຸກຈະເລີນ ທັງສ່ວນຕົວ ແລະ ສ່ວນລວມ ແລະ ທັງຄອບຄົວ ທຸກທ່ານທຸກຄົນເທີ້ນ. ຂໍນະມັດສະການ ແລະ ຈະເລີນພອນ. ເຈົ້າເນາະ ແລະ ນີ້ກໍຄືເປັນທາງສູນກາງ ອພສ ຖະແຫຼງຂ່າວກ່ຽວກັບການເປີດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9. ເຮົາກໍນຳພາບບັນຍາກາດ ແລະ ລາຍລະອຽດໃຫ້ຜູ້ຊົມໄດ້ຕິດຕາມ.